ສະບາຍດີນ້ອງນັກຮຽນໝົດທຸກຄົນ, ມື້ນີ້ສາວຄູຈັນສຸກຈະມາພາພວກຫຼານຮຽນໜັງສືນຳກັນເນາະ. ມື້ນີ້ຈະເປັນວັນສຸກ ວັນທີ 21 ເດືອນ 11 ພະຈິກ ປີ 2025. ອາທິດນີ້ເຮົາຈະມາຮຽນໜ່ວຍເຂົ້າ ຫົວຂໍ້ຄຸນປະໂຫຍດຂອງເຂົ້າ ໂດຍເຂົ້າຈະເປັນອາຫານຫຼັກປະເພດໜຶ່ງເນາະ. ນ້ອງໆຄົນໃດທີ່ບໍ່ມັກກິນເຂົ້າ ຈະເຮັດໃຫ້ແຂນນ້ອຍ ຂານ້ອຍ ຮ່າງກາຍອ່ອນເພຍ ແລ້ວກໍເຂົ້າຍັງເຮັດໃຫ້ເພິ່ນເຮັດເປັນອາຫານໄດ້ຫຼາຍຢ່າງ ເຊັ່ນວ່າ ເຂົ້າຕົ້ມ ເຂົ້າໜົມ ເຂົ້າຊອຍ ເຂົ້າປຽກ ໂດຍ ແລ້ວກໍທຸກໆວັນສຸກ ເຮົາຈະມາຟັງນິທານນຳກັນເນາະ. ນ້ອງໆຢາກຟັງນິທານແລ້ວບໍ່? ໂດຍ ແຕ່ວ່ານິທານເລື່ອງນີ້ມີຊື່ວ່າ ນິທານສັດ. ໂດຍ ສະນັ້ນນ້ອງໆໄປຮັບຟັງພ້ອມໆກັນເລີຍເນາະ.